ແມ່ມັນເອີຍ ຝົນຊິຕົກແລ້ວ ເຮົາຈະໄດ້ກຽມລົງໄຮ່ລົງນາແລ້ວໃດ໋. ເອີ ກໍດີແລ້ວເດ້ ຝົນຕົກຈຶ່ງມີນ້ຳເຮັດໄຮ່ເຮັດນານະ. ແຕ່ວ່າມາກັບຟ້າກັບຝົນກໍມີພະຍາດນຳໄດ໋ເຖົ້າ ເປັນຕົ້ນແມ່ນພະຍາດໄຂ້ຍຸງລາຍ ພວກເຮົາຕ້ອງໄດ້ລະມັດລະວັງໄດ໋ເຖົ້າເອີຍ. ຂ້ອຍກໍໄດ້ຍິນເພິ່ນວ່າແນວນັ້ນລະ ມັນອັນຕະລາຍຮ້າຍແຮງໃດ໋. ແມ່ນຫວາ? ເຈົ້າໄດ້ຍິນມາວ່າແນວໃດ? ເອີ ໄດ້ຍິນວ່າພະຍາດໄຂ້ຍຸງລາຍສ່ວນຫຼາຍແມ່ນມັກເກີດຢູ່ໃນລະດູຝົນ ເພາະວ່າຍຸງລາຍມັກໄປໄຂ່ໃສ່ກະໂປະກະປ໋ອງທີ່ຢູ່ນອກເຮືອນ ມີນ້ຳອັ່ງນ້ຳຂັງ. ຖ້າເປັນແລ້ວບໍ່ໄດ້ຮັບການປິ່ນປົວທີ່ຖືກຕ້ອງ ແລະ ທັນເວລາ ອາດຈະພາໃຫ້ເສຍຊີວິດໄດ້ໃດ໋. ຄັນຊັ້ນເຮົາຊິເຮັດແນວໃດຊັ້ນນາ? ບໍ່ຍາກເລີຍ ພຽງແຕ່ເຮົາທຳລາຍບ່ອນທີ່ຍຸງໄປໄຂ່ໃສ່ ບໍ່ວ່າຈະເປັນກະໂປະກະປ໋ອງ ຢາງຕີນລົດເກົ່າທີ່ບໍ່ໄດ້ໃຊ້ຫັ້ນເດ້. ສ່ວນໄຫນ້ຳ ຟຸຍ ອຸແອ່ງຕ່າງໆທີ່ເກັບນ້ຳໄວ້ໃຊ້ ໃຫ້ລ້າງຜັດຖູທາງໃນໃຫ້ສະອາດເປັນປະຈຳ ແລະ ຕ້ອງຖອກລົງດິນ ເພື່ອໃຫ້ໄຂ່ຂອງຍຸງລາຍດັບສູນໄປ. ໂອ້ ຄືງ່າຍໆເນາະ. ມາໆໆ ຊັ້ນເຮົາພາກັນໄປເຮັດດຽວນີ້ເລີຍ. ແມ່ນແລ້ວ ເມື່ອທຸກຄົນຢູ່ໃນຄອບຄົວຮ່ວມໃຈເປັນເຈົ້າການທຳລາຍແຫຼ່ງເພາະພັນຂອງໜອນນ້ຳຍຸງລາຍ ຢູ່ໃນ ແລະ ນອກເຮືອນຂອງຕົນເອງເປັນປະຈຳ, ເທົ່ານີ້ກໍປາສະຈາກໄຂ້ຍຸງລາຍໄດ້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດ ສຸຂະສຶກສາ ກະຊວງສາທາລະນະສຸກ. ປະຕິໂທ ມັນຫາຍໄປນະພຸ້ນຫວາ. ລຸງ ຈົ່ມຫຍັງຜູ້ດຽວ? ເອີ ກໍກຳລັງອ່ານວາລະສານເພື່ອສຸຂະພາບຂອງກະຊວງສາທາລະນະສຸກຢູ່ນີ້ແຫຼ້ວ, ເຊິ່ງແມ່ນຍຸງລາຍເປັນພາຫະນະນຳເຊື້ອພະຍາດມາສູ່ຄົນເຮົາ, ບໍ່ວ່າຈະເປັນເດັກນ້ອຍ, ຜູ້ໃຫຍ່, ຜູ້ເຖົ້າ ຫຼື ແມ່ຍິງຖືພາກໍສາມາດເປັນໄດ້. ແມ່ນຫວາລຸງ? ຫຼານຄິດວ່າເປັນແຕ່ນຳເດັກນ້ອຍຊັ້ນດອກ. ແມ່ນແລ້ວ, ຖ້າຜູ້ໃດເປັນພະຍາດໄຂ້ຍຸງລາຍ ແຕ່ບໍ່ໄດ້ຮັບການປິ່ນປົວທີ່ຖືກຕ້ອງທັນເວລາ ອາດພາໃຫ້ເສຍຊີວິດໄດ້. ປະໂທ ມັນອັນຕະລາຍຮ້າຍແຮງປານນັ້ນພຸ້ນຫວາ? ເອີ ກໍອັນຕະລາຍເຖິງຂັ້ນເສຍຊີວິດໄດ໋. ຊັ້ນລຸງຊິຈົ່ມບໍ? ອ້າວ ແລ້ວເຮົາຈະຮູ້ໄດ້ແນວໃດວ່າເຮົາເປັນໄຂ້ຍຸງລາຍ? ຕາມທີ່ລຸງໄດ້ອ່ານມາແລ້ວນີ້ ມັນກໍມີຢູ່ສາມອາການຫຼັກ ເປັນຕົ້ນລະແມ່ນຈະມີອາການໄຂ້ຂຶ້ນສູງ, ເຈັບຫົວ, ປວດຕາມຕົນຕາມຕົວ. ຖ້າຫຼານມີອາການແບບນີ້ ໃຫ້ຮີບຮ້ອນໄປກວດຢູ່ສຸກສາລາ ຫຼື ໂຮງໝໍໃກ້ບ້ານ ແລະ ກໍບໍ່ໃຫ້ຊື້ຢາມາກິນເອງເດັດຂາດ. ໂທ້ ຍຸງລາຍອັນຕະລາຍຮ້າຍອີ່ຫຼີເນາະລຸງ. ຢ່າລືມ, ພະຍາດໄຂ້ຍຸງລາຍອັນຕະລາຍກວ່າທີ່ເຮົາຄິດ. ຖ້າມີອາການໄຂ້ຂຶ້ນສູງ, ເຈັບຫົວ, ປວດຕາມຕົນຕົວ, ໃຫ້ໄປສຸກສາລາ ຫຼື ໂຮງໝໍໃກ້ບ້ານທ່ານດ່ວນ. ໂດຍຄວາມຫ່ວງໃຍຈາກສູນຂ່າວສານການແພດ ສຸຂະສຶກສາ ກະຊວງສາທາລະນະສຸກ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ມື້ນີ້ເຮົາກັບເຂົ້າມາກັບອີກໜຶ່ງບົດສຳພາດກ່ຽວກັບການປ້ອງກັນພະຍາດລະບາດຕ່າງໆເນາະ ພາຍໃຕ້ໂຄງການສຸຂະພາບໜຶ່ງດຽວ ຫຼືວ່າ One Health. ມື້ນີ້ເອງເຮົາກໍມີແຂກສຸດພິເສດທີ່ວ່າຈະມາຕອບຄຳຖາມກ່ຽວກັບພະຍາດລະບາດອັນໜຶ່ງທີ່ວ່າຢູ່ຄູ່ກັນກັບບ້ານຂອງເຮົານີ້ມາດົນແລ້ວ ແລະ ປັດຈຸບັນນີ້ກໍຍັງເປັນບັນຫາທີ່ວ່າໃຫຍ່ ແລະ ກໍເກີດຂຶ້ນຢູ່ໃນປັດຈຸບັນເນາະ ນັ້ນກໍຄືໄຂ້ຍຸງນັ້ນເອງ. ເຊິ່ງວ່າມື້ນີ້ເນາະ ເຮົາກໍຈະມາໂອ້ລົມກ່ຽວກັບການປ້ອງກັນໄຂ້ຍຸງ ວ່າສາມາດປ້ອງກັນໄດ້ແນວໃດແດ່ ແລະ ກະສະພາບການໃນປັດຈຸບັນນີ້ເປັນແນວໃດແດ່ແລ້ວເນາະ. ກ່ອນອື່ນກໍຂໍຕ້ອນຮັບແຂກຂອງພວກເຮົາເນາະ ນັ້ນກໍຄື ດຣ. ໄມຟອງ ໄມສາຍ ເຊິ່ງວ່າເພິ່ນມາຈາກມະຫາວິທະຍາໄລວິທະຍາສາດສຸຂະພາບ ກະຊວງສາທາລະນະສຸກນັ້ນເອງ. ສະບາຍດີ ດຣ. ສະບາຍດີ. ເຈົ້າ ສະບາຍດີ ດຣ. ໄມຟອງເນາະ ເຊິ່ງວ່າມື້ນີ້ກະເພິ່ນຈະມາຕອບຄຳຖາມຂ້ອງຄາໃຈໃຫ້ເຮົາເນາະ ກ່ຽວກັບພະຍາດໄຂ້ຍຸງນັ້ນເອງ. ກ່ອນອື່ນໝົດ ຂ້າພະເຈົ້າກໍເລີຍຢາກຖາມກ່ອນວ່າ ດຣ. ຄິດແນວໃດກ່ຽວກັບສະພາບການຂອງໄຂ້ຍຸງ ນະ ປັດຈຸບັນນີ້ທີ່ປະເທດເຮົາເຈົ້າ? ເຈົ້າ ກ່ອນທີ່ໄປຕອບຄຳຖາມກ່ຽວກັບສະພາບການລະບາດຂອງພະຍາດໄຂ້ຍຸງນີ້ ຂ້າພະເຈົ້າຢາກຂໍອະທິບາຍຄຳສັບ ເຈົ້າ ທີ່ກ່ຽວຂ້ອງກັບໄຂ້ຍຸງເນາະ. ໄດ້ ທີ່ຈິງຄຳວ່າໄຂ້ຍຸງມັນເປັນຄຳສັບທີ່ວ່າກວມລວມເນາະ ແລະ ຂ້າພະເຈົ້າຢາກແຍກລະຫວ່າງໄຂ້ຍຸງລາຍເນາະ ຫຼືວ່າໄຂ້ເລືອດອອກ. ໄຂ້ຍຸງລາຍກັບໄຂ້ເລືອດອອກນີ້ ມັນແມ່ນອັນດຽວກັນເນາະ. ເມື່ອກ່ອນນີ້ ສັບພາສາລາວເຮົາໃຊ້ຄຳວ່າໄຂ້ເລືອດອອກ, ປັດຈຸບັນຮ້ອງວ່າໄຂ້ຍຸງລາຍ. ເຈົ້າ ທີ່ວ່າກຳລັງລະບາດໃນປັດຈຸບັນນີ້ຢູ່ໃນ ສປປ ລາວ ຂອງພວກເຮົາເນາະ. ອັນນີ້ແມ່ນເຂົາຮ້ອງສັບພາສາອັງກິດແມ່ນ Dengue ເນາະ Dengue fever ເນາະ. ເຈົ້າ ແມ່ນໄຂ້ຍຸງລາຍ ຫຼືວ່າໄຂ້ເລືອດອອກ ອັນດຽວກັນເນາະ ທີ່ວ່າກຳລັງລະບາດ ນະ ປັດຈຸບັນນີ້. ແລະ ອີກອັນໜຶ່ງກໍຄືໄຂ້ຍຸງທີ່ວ່າປະຊາຊົນຢູ່ຊົນນະບົດຫ່າງໄກສອກຫຼີກ ມັກຈະໃຊ້ຄຳວ່າໄຂ້ຍຸງ, ໂຕນີ້ມັນແມ່ນໄຂ້ມາລາເຣຍເນາະ ແມ່ນມາລາເຣຍ ເນາະ ເຈົ້າ ໄຂ້ມາລາເຣຍເນາະ ເຊິ່ງສອງພະຍາດນີ້ແມ່ນມີຄວາມແຕກຕ່າງກັນຢ່າງສິ້ນເຊີງເນາະ. ຂ້າພະເຈົ້າຈະຂໍອະທິບາຍເນາະ ສຳລັບໄຂ້ຍຸງລາຍ ຫຼືວ່າໄຂ້ເລືອດອອກ ອັນນີ້ມັນເກີດຈາກການຕິດເຊື້ອໄວຣັສເນາະ ເຊື້ອຈຸລະໂລກເນາະ ເປັນ ເຂົາຮ້ອງວ່າ Dengue virus ເຈົ້າ ເຊິ່ງມີທັງໝົດສີ່ສາຍພັນເນາະ ສີ່ສາຍພັນ. ອັນນີ້ແມ່ນໄວຣັສທີ່ກໍ່ໃຫ້ເກີດໄຂ້ຍຸງລາຍ ຫຼື ໄຂ້ເລືອດອອກ ໃຫ້ຈື່ໄວ້ຄືແນວນັ້ນ. ສ່ວນໄຂ້ມາລາເຣຍ ຫຼື ຢູ່ຊົນນະບົດຫ່າງໄກສອກຫຼີກ ເຂົາເຈົ້າຮ້ອງໄຂ້ຍຸງຫັ້ນນະ ເຈົ້າ ອັນນີ້ມັນເກີດຈາກເຊື້ອເມກາຟາກ ຫຼືວ່າເຊື້ອພາຣາໄຊ ເຈົ້າ ແລະ ເຊື້ອກາຟາກໂຕນີ້ເນາະ ແມ່ນຢູ່ໃນຕະກູນຂອງພວກຮ້ອງວ່າເປັນພລາສໂມດຽມເນາະ ແລະ ເຊື້ອກາຟາກໂຕນີ້ ມັນຈະເຂົ້າໄປໃນຮ່າງກາຍເຮົາ ແລ້ວມັນເຂົ້າໄປໃນເມັດເລືອດແດງ ທຳລາຍເມັດເລືອດແດງຂອງພວກເຮົາ ເຈົ້າ ເນາະ. ສ່ວນເຊື້ອໄວຣັສທີ່ກໍ່ໃຫ້ເກີດແດງກີເນາະ ຫຼືວ່າໄຂ້ຍຸງລາຍ ຫຼື ໄຂ້ເລືອດອອກຫັ້ນນະ ມັນຈະບໍ່ໄດ້ໄປທຳລາຍເມັດເລືອດແດງ. ສະນັ້ນມັນຈະຕ່າງກັນເນາະ. ຂໍສະຫຼຸບຢ້ຳຄືນອີກເທື່ອໜຶ່ງເນາະ ຄຳວ່າໄຂ້ຍຸງນີ້ນະ ມັນເປັນຊື່ລວມໂພດເນາະ. ອໍ ເຈົ້າ ສະນັ້ນ ໂຕທີ່ວ່າກຳລັງລະບາດປັດຈຸບັນຢູ່ໃນ ສປປ ລາວ ເຮົາ ກໍຄືຢູ່ນະຄອນຫຼວງວຽງຈັນໃນປັດຈຸບັນນີ້ລະແມ່ນໄຂ້ຍຸງລາຍ ຫຼືວ່າໄຂ້ເລືອດອອກ ຫຼືວ່າແດງກີ ເກີດຈາກເຊື້ອໄວຣັສ. ເຈົ້າ ແລະ ໂຕທີ່ວ່າມັກເກີດຢູ່ຊົນນະບົດຫ່າງໄກສອກຫຼີກ ໂດຍສະເພາະແມ່ນຄົນທີ່ວ່າເຂົ້າປ່າເລິກໆຫັ້ນນະ ເຈົ້າ ອັນນັ້ນແມ່ນຈະເປັນໄຂ້ມາລາເຣຍ ຫຼືວ່າສັບຊາວບ້ານຢູ່ທ້ອງຖິ່ນເຂົາຮ້ອງວ່າໄຂ້ຍຸງເນາະ ໝາຍເຖິງໄຂ້ມາລາເຣຍເທົ່ານັ້ນເນາະ. ອັນນີ້ມັນເກີດຈາກເຊື້ອເມກາຟາກ ເຈົ້າ. ເຈົ້າ ກໍມີສອງປະເພດຫຼັກເນາະ. ອັນນີ້ກໍຈະເປັນຄວາມຮູ້ໃໝ່ໃຫ້ຫຼາຍໆຄົນ ໃຫ້ກັບວາລີນຳພ້ອມເນາະ ກໍຄືວ່າເປັນໄຂ້ເລືອດອອກ ກໍຄືເກີດມາຈາກໄວຣັສ Dengue fever ເນາະ. ອັນນີ້ແບບ ເຈົ້າ Dengue fever ເປັນພາສາອັງກິດ ແລ້ວກໍໄຂ້ມາລາເຣຍນັ້ນເອງ ຈື່ງ່າຍໆ. ເຈົ້າ ກໍເລີຍຢາກຖາມວ່າໃນປັດຈຸບັນນີ້ ສະຖານະການໃນບ້ານເຮົານີ້ເປັນແນວໃດແດ່ແລ້ວ ທ່ານ ດຣ ແມງຟອງເນາະ? ກໍຄືວ່າມີສອງພະຍາດນີ້ເກີດຂຶ້ນນີ້ ໂຕໃດຫຼາຍກວ່າໝູ່ ແລະ ມີຄົນຈັກຄົນແລ້ວທີ່ວ່າຕິດ ອາດຈະທັງພະຍາດໄຂ້ເລືອດອອກ ແລ້ວກະມາລາເຣຍ ແລະ ຢູ່ແຂວງອື່ນໆເດ ເຈົ້າ ສະຖານະການເປັນແນວໃດເຈົ້າ? ເຈົ້າ ຂ້າພະເຈົ້າຈະເວົ້າເຖິງການລະບາດຂອງພະຍາດໄຂ້ຍຸງລາຍ ຫຼືວ່າໄຂ້ເລືອດອອກກ່ອນ ເຈົ້າ ນະປັດຈຸບັນນີ້ ເຊິ່ງມັນກໍແປກຢູ່ ພະຍາດໂຕນີ້ມັນມັກຈະລະບາດທຸກໆ 3 ຫາ 4 ປີເນາະ 3 ຫາ 4 ປີມີການລະບາດຂຶ້ນເທື່ອໜຶ່ງ. ເຈົ້າ ເຊິ່ງໃນປີນີ້ ປີ 2022 ເນາະ ກໍມີການລະບາດຄັ້ງໃຫຍ່ ເຊິ່ງຕັ້ງແຕ່ຕົ້ນເດືອນ 1 ເນາະ ວັນທີ 1 ເດືອນ 1 ປີນີ້ ປີ 2022 ຮອດມື້ກ່ອນນີ້ ວັນທີ 17 ເດືອນ 8 ປີ 2022 ເນາະ ກໍມີກໍລະນີທີ່ລາຍງານວ່າມີຄົນຕິດເຊື້ອທັງໝົດປະມານ 18,575 ຄົນ. ອັນນີ້ແມ່ນຂໍ້ມູນ ຫຼືວ່າຕົວເລກຈາກກົມຄວບຄຸມພະຍາດຕິດຕໍ່ ກະຊວງສາທາລະນະສຸກເນາະ. ຕັ້ງແຕ່ເດືອນ 1 ມາຮອດປັດຈຸບັນນີ້ 2 ມື້ຫຼັງນີ້ ແມ່ນປະມານ 18,575 ກໍລະນີ. ໃນນີ້ກໍມີຢູ່ຜູ້ເສຍຊີວິດຢູ່ 17 ກໍລະນີເນາະ 17 ກໍລະນີ ແລະ ແຂວງທີ່ວ່າມີການຕິດເຊື້ອຫຼາຍກໍແມ່ນອັນດັບໜຶ່ງກໍແມ່ນຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ, ຕໍ່ມາກໍແມ່ນຢູ່ທາງພາກເໜືອກໍແມ່ນແຂວງຫຼວງນ້ຳທາ ແລະ ຕໍ່ມາກໍແມ່ນຢູ່ທາງໃຕ້ກໍມີສາລະວັນ, ອັດຕະປື ແລ້ວກໍເຊກອງເນາະ. ອັນນີ້ຂ້າພະເຈົ້າເວົ້າຫ້າແຂວງທຳອິດທີ່ວ່າຕິດເຊື້ອຫຼາຍກວ່າໝູ່ເນາະ ກໍມີນະຄອນຫຼວງວຽງຈັນ, ຫຼວງນ້ຳທາ, ສາລະວັນ, ອັດຕະປື ແລ້ວກໍເຊກອງເນາະ. ເຈົ້າ ອັນນີ້ແມ່ນສະພາບການລະບາດຂອງພະຍາດໄຂ້ຍຸງລາຍ ຫຼືວ່າໄຂ້ເລືອດອອກ ເຈົ້າ ເນາະ. ບັດເນາະ ເຈົ້າ ອັນນັ້ນທີໜຶ່ງ. ບັດນີ້ເວົ້າເຖິງການລະບາດຂອງພະຍາດໄຂ້ມາລາເຣຍເນາະ ຫຼືວ່າໄຂ້ຍຸງຢູ່ເຂດຊົນນະບົດເນາະ. ສຳລັບໄຂ້ມາລາເຣຍນີ້ເປັນພະຍາດຕິດຕໍ່ ຫຼືວ່າພະຍາດຊຶມເຊື້ອທີ່ວ່າໄດ້ຖືກຕີຖອຍລົງຫຼາຍແລ້ວ ເຈົ້າ ເນາະ ໝາຍຄວາມວ່າຫຼຸດນ້ອຍຖອຍລົງຫຼາຍແລ້ວ. ສ່ວນໃຫຍ່ພະຍາດໄຂ້ມາລາເຣຍຈະພົບເຫັນຢູ່ທາງແຂວງພາກໃຕ້ ເຈົ້າ ໂດຍສະເພາະຫ້າແຂວງທາງພາກໃຕ້ ນັບຕັ້ງແຕ່ສະຫວັນນະເຂດ, ສາລະວັນ, ອັດຕະປື, ຈຳປາສັກ, ເຊກອງເນາະ. ແລະ ນັບຕັ້ງແຕ່ເດືອນ 1 ຫາເດືອນ 6 6 ເດືອນຕົ້ນປີຂອງປີ 2022 ນີ້ເນາະ 6 ເດືອນຕົ້ນປີ 2022 ໄດ້ມີລາຍງານກໍລະນີການຕິດເຊື້ອເນາະ ໄຂ້ມາລາເຣຍກໍບໍ່ຫຼາຍໂຕນີ້ ມີແຕ່ 1,301 ກໍລະນີເນາະ 1,301 ກໍລະນີ ທຽບກັບການລະບາດຂອງໄຂ້ຍຸງລາຍ ຫຼືວ່າໄຂ້ເລືອດອອກ ນະປັດຈຸບັນເນາະ ໃນຕົ້ນເດືອນ 1 ຫາມາຮອດປັດຈຸບັນກໍແມ່ນ 18,575 ກໍລະນີ. ສະນັ້ນເຮົາຊິເຫັນວ່າໄຂ້ຍຸງລາຍ ໄຂ້ເລືອດອອກຈະມີການລະບາດຫຼາຍກວ່າ ເຈົ້າ ເນາະ. ສ່ວນພະຍາດໄຂ້ຍຸງທີ່ຢູ່ຊົນນະບົດ ຫຼືວ່າໄຂ້ມາລາເຣຍເນາະ ມີລາຍງານ 6 ເດືອນຕົ້ນປີມີແຕ່ 1,301 ກໍລະນີ ແລ້ວກໍບໍ່ມີກໍລະນີໃດທີ່ວ່າເສຍຊີວິດເນາະ. ແລ້ວແຂວງທີ່ວ່າກວດພົບຫຼາຍກວ່າໝູ່ ຢູ່ ກໍຄືເວົ້າຢູ່ທາງພາກໃຕ້ກໍແມ່ນແຂວງອັດຕະປືເນາະ, ເຊກອງ, ສາລະວັນ, ຈຳປາສັກ ແລ້ວກະສະຫວັນນະເຂດເນາະ. ອັນນີ້ແມ່ນຫ້າແຂວງທາງພາກໃຕ້ທີ່ວ່າມີການກວດພົບເຊື້ອຫຼາຍກວ່າໝູ່ເນາະ. ອັນນີ້ແມ່ນສະພາບການລະບາດຂອງສອງພະຍາດໄຂ້ຍຸງ ເຈົ້າ ຄືໄຂ້ຍຸງລາຍ, ໄຂ້ເລືອດອອກ ແລ້ວກະໄຂ້ມາລາເຣຍ ນະປັດຈຸບັນນີ້ເຈົ້າ. ເຈົ້າ ກໍຄືວ່າຕົວເລກຂອງຜູ້ຕິດເຊື້ອນີ້ກໍຄ່ອນຂ້າງຈະຕົງກັນຫຼາຍ, ແຕ່ວາລີຂໍອະນຸຍາດຖາມເຖິງອັນຕະລາຍຂອງສອງປະເພດນີ້ແດ່ວ່າ ມັນມີແຕກຕ່າງກັນແນວໃດແດ່ເຈົ້າ, ໄຂ້ເລືອດອອກກັບໄຂ້ມາລາເຣຍ? ເຈົ້າ, ທີ່ຈິງໄຂ້ຍຸງລາຍ ຫຼືວ່າໄຂ້ເລືອດອອກ ກັບໄຂ້ມາລາເຣຍທັງສອງກໍສາມາດກໍ່ໃຫ້ເກີດເສຍຊີວິດໄດ້ທັງສອງເນາະ, ມີຄວາມຮຸນແຮງຄ້າຍຄືກັນເນາະ. ສຳລັບໄຂ້ຍຸງລາຍ ຫຼືວ່າໄຂ້ເລືອດອອກເນາະ, ສ່ວນໃຫຍ່ເນາະ ມັກຈະເຮັດໃຫ້ມີອາການເສຍຊີວິດ, ມີກໍລະນີເສຍຊີວິດຈາກເລືອດໄຫຼ ເພາະວ່າມັນມີເລືອດອອກ, ອາດຈະເປັນເລືອດດັງເລືອດແຂ້ວອອກ ຫຼືວ່າມີເລືອດໄຫຼຢູ່ໃນລະບົບລະລາຍ, ກະເພາະອາຫານ, ລຳໄສ້ເນາະ, ຖ່າຍເປັນເລືອດ, ຮາກອອກເລືອດ. ອັນນີ້ແມ່ນສິ່ງທີ່ວ່າເຮັດໃຫ້ເສຍຊີວິດຢູ່ໃນໄຂ້ຍຸງລາຍ ຫຼື ໄຂ້ເລືອດອອກ. ອີກກໍລະນີໜຶ່ງກໍແມ່ນກໍລະນີທີ່ວ່າເກີດມີອາການຊັອກ. ອາການຊັອກນີ້ມັນເກີດຈາກມີນ້ຳຢູ່ໃນເສັ້ນເລືອດເນາະ, ຮົ່ວອອກຈາກເສັ້ນເລືອດເນາະ, ພາສາອັງກິດເຂົາວ່າແມ່ນ plasma leakage ກໍຄືນ້ຳເລືອດທີ່ຢູ່ໃນຫຼອດເລືອດຂອງເຮົາມັນຮົ່ວໄຫຼອອກ ແລ້ວກໍເຮັດໃຫ້ບໍລິມາດຢູ່ໃນເສັ້ນເລືອດຂອງພວກເຮົາຫັ້ນມັນຫຼຸດລົງ ແລ້ວກໍເຮັດໃຫ້ຄວາມດັນຫຼຸດລົງ ແລ້ວກໍເຮັດໃຫ້ມີອາການຊັອກ. ຖ້າກໍລະນີເກີດມີອາການຊັອກເປັນເວລາຍາວນານແກ່ຍາວ, ໂຕນີ້ກໍສາມາດເຮັດໃຫ້ເສຍຊີວິດໄດ້. ອັນນີ້ແມ່ນກໍລະນີເສຍຊີວິດຈາກກໍລະນີທີ່ຮ້ອງວ່າເປັນໄຂ້ຍຸງລາຍ ຫຼື ໄຂ້ເລືອດອອກ ແມ່ນຄືແນວນັ້ນເນາະ. ບາດນີ້ສຳລັບໂຕໄຂ້ມາລາເຣຍເນາະ, ໄຂ້ມາລາເຣຍ ໂຕນີ້ໄຂ້ມາລາເຣຍນີ້ແມ່ນ ມັນຈະມີທັງໝົດຫ້າຊະນິດທີ່ກໍ່ໃຫ້ເກີດໄຂ້ມາລາເຣຍຢູ່ໃນຄົນເຮົາ, ແຕ່ວ່າມັນມີຊະນິດໜຶ່ງທີ່ວ່າຮ້າຍແຮງ ເຈົ້າ ຮ້ອງວ່າແມ່ນໄຂ້ຍຸງຊະນິດ Falciparum ເນາະ, Plasmodium falciparum. ໂຕນີ້ເປັນເຊື້ອກາຝາກທີ່ວ່າອັນຕະລາຍຮ້າຍແຮງ. ເພາະວ່າຫຍັງ? ອັນທີໜຶ່ງ ມັນເພີ່ມຈຳນວນໄດ້ໄວທີ່ສຸດ ແລະກະຫຼາຍທີ່ສຸດ. ເວລາມັນເຂົ້າໄປໃນເມັດເລືອດແດງ ມັນໄປແຜ່ຂະຫຍາຍ ຫຼືວ່າມັນເພີ່ມຈຳນວນ ເຮັດໃຫ້ເມັດເລືອດແດງແຕກ. ເມັດເລືອດແດງແຕກແລ້ວ ແລ້ວມັນກໍສາມາດໄປຮຸກຮານເມັດເລືອດແດງໂຕອື່ນໆຕໍ່ໄປ, ເຮັດໃຫ້ເມັດເລືອດແດງຢູ່ໃນຮ່າງກາຍເຮົາຕິດເຊື້ອຫຼາຍ, ກໍເຮັດໃຫ້ມີເລືອດຈາງ ຫຼືວ່າຂາດເລືອດໄດ້. ອັນນັ້ນທີໜຶ່ງ. ອັນທີສອງກໍຄື ມັນສາມາດຈັບຕິດໃສ່ເສັ້ນເລືອດຂອງເຮົາ. ເມັດເລືອດແດງທີ່ຕິດເຊື້ອຫັ້ນນະ ມັນໄປຈັບຕິດໃສ່ເສັ້ນເລືອດ. ບາດນີ້ຄັນຖ້າວ່າໄປຈັບຕິດໃສ່ອະໄວຍະວະທີ່ສຳຄັນ ເຊັ່ນຢູ່ສະໝອງ ກໍເຮັດໃຫ້ຄົນເສຍສະຕິເນາະ, ຮ້ອງວ່າເປັນໂຄມາ ແລະ ສັບພາສາທາງວິຊາການເຂົາຮ້ອງວ່າເປັນໄຂ້ມາລາເຣຍຂຶ້ນສະໝອງ ເຈົ້າ ຮ້ອງ cerebral malaria ເນາະ. ແລະ ນອກຈາກນີ້ມັນກໍສາມາດໄປຈັບຕິດໃສ່ອະໄວຍະວະທີ່ສຳຄັນ, ບໍ່ວ່າຈະເປັນຕັບ, ບໍ່ວ່າຈະເປັນໄຂ່ຫຼັງ, ເຮັດໃຫ້ສາມາດມີອະໄວຍະວະດັ່ງກ່າວຊຸດໂຊມໄດ້, ເຮັດໃຫ້ເສຍຊີວິດໄດ້ຄືກັນ. ສະນັ້ນສະຫຼຸບແລ້ວ ທັງສອງພະຍາດໄຂ້ຍຸງດັ່ງກ່າວ, ບໍ່ວ່າຈະເປັນໄຂ້ຍຸງລາຍ ຫຼື ໄຂ້ເລືອດອອກ ຫຼື ໄຂ້ມາລາເຣຍ ສາມາດເຮັດໃຫ້ເສຍຊີວິດໄດ້ເຊັ່ນດຽວກັນ. ຕ່າງແຕ່ວ່າມັນມີການປິ່ນປົວສຳລັບໄຂ້ມາລາເຣຍ, ມັນຈະມີຢາຕ້ານມາລາເຣຍສະເພາະເນາະ, ເປັນ anti-malarial drug ສະເພາະ. ເຈົ້າ ໝາຍວ່າເປັນຢາທີ່ສາມາດຂ້າເຊື້ອແມກາຟາກຢູ່ໃນເມັດເລືອດໄດ້ເນາະ. ໂຕນີ້ມັນມີຂໍ້ດີຢູ່ບ່ອນຫັ້ນ, ຕ່າງແຕ່ວ່າອີກອັນໜຶ່ງກໍຄືໄຂ້ຍຸງລາຍ ຫຼືວ່າໄຂ້ເລືອດອອກ, ໂຕນີ້ຈະບໍ່ມີຢາປິ່ນປົວສະເພາະເນາະ. ເວລາເຮົາເປັນໄຂ້ເນາະ ເຈັບຫົວປວດຕົນໂຕ ກໍມີແຕ່ວ່າກິນຢາປິ່ນປົວຕາມອາການເນາະ. ຕົວຢ່າງໄຂ້ກໍຄືໃຫ້ຢາລົດໄຂ້ເນາະ, ເຈັບຫົວປວດຕົນໂຕກໍໃຫ້ຢາແກ້ປວດເນາະ, ແລ້ວກໍດື່ມນ້ຳຫຼາຍໆເນາະ. ເປັນການປິ່ນປົວຕາມອາການ, ແຕ່ວ່າຢາປົວມາລາເຣຍນີ້ ເຮົາມີຢາປົວສະເພາະຂອງມັນເນາະ. ເຈົ້າ. ເຈົ້າເນາະ, ກໍຄືວ່າໄດ້ຄວາມຮູ້ຫຼາຍໆເລີຍ ກ່ຽວກັບອາການຂອງທັງສອງພະຍາດ ແລະກໍຄວາມອັນຕະລາຍຂອງມັນ. ແມ່ໆ ເຮືອນປ້າສີເຮັດຫຍັງ ຄົນຄືຫຼາຍແທ້? ໂອ້ ເພິ່ນພາກັນເຮັດອະນາໄມ ປະຕິບັດ 5 ປ ເພື່ອກຳຈັດຍຸງລາຍ. 5 ປ ແມ່ນຫຍັງລະແມ່? 5 ປ ກໍແມ່ນປະຕິບັດທຳລາຍບ່ອນເພາະພັນຂອງຍຸງລາຍ ຄື ໜຶ່ງ ບໍ່ປິດພາຊະນະທີ່ເກັບນ້ຳໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງລາຍມາໄຂ່ໃສ່. ສອງ ບໍ່ປ່ຽນນ້ຳເຕົ້າດອກໄມ້, ນ້ຳຮອງຕີນຕູ້, ຖານຮອງຈອກນ້ຳ. ສາມ ບໍ່ປ່ອຍຫາງນົກຍຸງເພື່ອກິນໜອນນ້ຳ. ສີ່ ບໍ່ປັບປຸງບໍ່ໃຫ້ມີນ້ຳຄ້າງ, ກະໂປະກະປ໋ອງ, ຮາງລິນ, ຢາງຕີນລົດເກົ່າ ແລະ ທີ່ສຳຄັນຄື ປ ທີຫ້າ ແມ່ນ ປ ປະຕິບັດ. ເຮົາຕ້ອງປະຕິບັດເປັນປະຈຳທຸກໆອາທິດ. ຖ້າເປັນໄຂ້ ໃຫ້ໄປປິ່ນປົວຢູ່ໂຮງໝໍ ຫຼື ສຸກສາລາໃກ້ບ້ານ. ອ້າວ ຄັນຊັ້ນເຮົາຄືບໍ່ເຮັດຄືປ້າສີລະແມ່? ແມ່ນໄດ໋ເນາະ ແມ່ກໍລືມໄດ໋ຫັ້ນ ໄລຍະນີ້ຫຍຸ້ງວຽກຫຼາຍ. ຊັ້ນມື້ນີ້ເຮົາມາເລີ່ມປະຕິບັດ 5 ປ ເລີຍເນາະ. ອ້າວ ແມ່ລູກນີ້ລົມຫຍັງກັນນໍ? ອໍ ພໍ່ມາກໍດີລະ ມາ ມາ ມາອະນາໄມຊ່ວຍລູກແດ່. ການປະຕິບັດ 5 ປ ແມ່ນຊ່ວຍໃຫ້ຄົນໃນຄອບຄົວຫ່າງໄກຈາກພະຍາດໄຂ້ຍຸງລາຍ, ທັງເປັນການປະກອບສ່ວນປາບ ແລະ ປ້ອງກັນບໍ່ໃຫ້ມີແຫຼ່ງເພາະພັນຂອງຍຸງລາຍ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ. ໃນບາງຄັ້ງອາດຈະມີໜຶ່ງຄົນທີ່ຍັງທຸກທົນທໍລະມານ ແລະ ຍັງມີຍັງຫຼາຍຄົນທີ່ທຳຮ້າຍດ້ວຍຫຼາຍຮູບການ ບໍ່ວ່າຈະເປັນທາງສາຍຕາ ເວົ້ານິນທາ ຂົ່ມຂູ່ທຳຮ້າຍ ທີ່ແຕະຕ້ອງຕໍ່ຮ່າງກາຍ ແລະ ສັກສີຂອງຜູ້ຍິງ. ຢຸດໃຊ້ຄວາມຄິດທີ່ມີຢູ່ໃນສັງຄົມ ສາຍເປັນຜູ້ນຳ ທີ່ທຳສິ່ງໃດກັບໃຜກໍບໍ່ສົນໃຈ. ຈົ່ງຫັນມາຄິດໃຫ້ສະຫວ່າງວ່າໃນຄວາມເປັນຈິງນັ້ນມັນແຕກຕ່າງ ແຕ່ເດັກນ້ອຍຈະຍິງຫຼືຊາຍ ຕ່າງກໍເປັນຄົນ. ຢຸດຄວາມຄິດ ຢຸດທຳຮ້າຍທຸກຮູບການທີ່ມີຢູ່ຕໍ່ຜູ້ຍິງ ແລະ ເດັກນ້ອຍ ເຮົາທຸກຄົນຈຶ່ງມາຮ່ວມໃຈ ຍອມຮັບ ແລະ ປົກປ້ອງເອົາໄວ້ ຜູ້ຍິງເດັກນ້ອຍບໍ່ຖືກທຳຮ້າຍຕໍ່ໄປ. ຢຸດຄວາມຮຸນແຮງຂອງທຸກຄົນໄວ້ທີ່ຈະໃຊ້ຕໍ່ຜູ້ຍິງ. ຢຸດຄິດ ຢຸດໃຊ້ການກະທຳ ແລະ ຄຳເວົ້າທີ່ບໍ່ດີ ແລະ ຢ່າໄດ້ໃຊ້ກຳລັງທຸບຕີ ເວົ້າດ່າສຽດສີທຳຮ້າຍຜູ້ຍິງ. ຈົ່ງຫັນມາປ່ຽນຄວາມຄິດ ແລະ ຍອມຮັບສິດທິເທົ່າກັນ. ພວກເຮົາຈົ່ງມາຢຸດມັນ ການໃຊ້ຄວາມຮຸນແຮງ. ຢຸດໃຊ້ຄວາມຄິດທີ່ມີຢູ່ໃນສັງຄົມ ສາຍເປັນຜູ້ນຳ ທີ່ທຳສິ່ງໃດກັບໃຜກໍບໍ່ສົນໃຈ. ຈົ່ງຫັນມາຄິດໃຫ້ສະຫວ່າງວ່າໃນຄວາມເປັນຈິງນັ້ນມັນແຕກຕ່າງ ແຕ່ເດັກນ້ອຍຈະຍິງຫຼືຊາຍ ຕ່າງກໍເປັນຄົນ. ຢຸດຄວາມຄິດ ຢຸດທຳຮ້າຍທຸກຮູບການທີ່ມີຢູ່ຕໍ່ຜູ້ຍິງ ແລະ ເດັກນ້ອຍ ເຮົາທຸກຄົນຈຶ່ງມາຮ່ວມໃຈ ຍອມຮັບ ແລະ ປົກປ້ອງເອົາໄວ້ ຜູ້ຍິງເດັກນ້ອຍບໍ່ຖືກທຳຮ້າຍຕໍ່ໄປ. ຢຸດຄວາມຮຸນແຮງຂອງທຸກຄົນໄວ້ທີ່ຈະໃຊ້ຕໍ່ຜູ້ຍິງ. ຢຸດຄວາມຄິດ ຢຸດທຳຮ້າຍທຸກຮູບການທີ່ມີຢູ່ຕໍ່ຜູ້ຍິງ ແລະ ເດັກນ້ອຍ ເຮົາທຸກຄົນຈຶ່ງມາຮ່ວມໃຈ ຍອມຮັບ ແລະ ປົກປ້ອງເອົາໄວ້ ຜູ້ຍິງເດັກນ້ອຍບໍ່ຖືກທຳຮ້າຍຕໍ່ໄປ. ຢຸດຄວາມຮຸນແຮງຂອງທຸກຄົນໄວ້ທີ່ຈະໃຊ້ ຄວາມຄິດທຳຮ້າຍທຸກຮູບການທີ່ມີຢູ່ຕໍ່ຜູ້ຍິງ ແລະ ເດັກນ້ອຍ ເຮົາທຸກຄົນຈຶ່ງມາຮ່ວມໃຈ ຍອມຮັບ ແລະ ນາງເອີຍນາງ, ມາເບິ່ງນີ້ດູລູກ, ໃນໄຫນ້ຳນີ້ຄືຍັງມີໜອນນ້ຳຢູ່, ລູກບໍ່ໄດ້ລ້າງໄຫນ້ຳຫວາ? ລູກກໍລ້າງທຸກໆອາທິດຢູ່ເດ້ແມ່. ລ້າງທຸກໆອາທິດ, ມັນຄືຍັງມີໜອນນ້ຳຢູ່ຊັ້ນ, ແມ່ນລູກລ້າງຈັ່ງໃດ? ກະຊິລ້າງຈັ່ງໃດ? ກະຖອກນ້ຳເກົ່າຖິ້ມ ລະເປີດນ້ຳໃໝ່ໃສ່ໂລດແຫຼະ, ລະກະປິດຝາໄວ້, ກະເທົ່າຫັ້ນລະເນາະ. ບໍ່ໄດ້ແນວນັ້ນນາ. ການປ່ຽນນ້ຳແຕ່ລະຄັ້ງ ລູກຕ້ອງລ້າງ, ພັດຖູທາງໃນພ້ອມ, ເອົາກາບພ້າວ, ໃຍໝາກບວບ ຫຼື ຜ້າຂາດທີ່ແມ່ເຮັດໄວ້ຫັ້ນນາ ມາຖູດ້ານໃນຂອງໄຫ ເພື່ອບໍ່ໃຫ້ມີໄຂ່ຍຸງລາຍຕິດຢູ່ດ້ານໃນຂອງໄຫໃດ໋. ໂອ້ ລ້າງຄັກປານນັ້ນພຸ້ນຫວາ? ຄັນຊັ້ນລູກຊິລ້າງໃໝ່ດອກ. ແມ່ນແລ້ວ, ການພັດຖູດ້ານໃນຂອງພາຊະນະເກັບນ້ຳ ກໍເພື່ອຮັບປະກັນບໍ່ໃຫ້ມີໄຂ່ຍຸງລາຍຫຼົງເຫຼືອຢູ່, ເພາະຖ້າຍັງມີໄຂ່ຄ້າງຢູ່, ເວລາໄຂ່ຖືກນ້ຳ, ມັນກໍຈະກາຍເປັນໜອນນ້ຳ ແລະ ກາຍເປັນຍຸງລາຍ. ບໍ່ມີໜອນນ້ຳ, ບໍ່ມີຍຸງລາຍ, ບໍ່ມີໄຂ່ຍຸງລາຍ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ. ອັນນີ້ບາລີຂໍຖາມເປັນຄວາມຮູ້ເລັກໆນ້ອຍໆ ສຳລັບຄົນທີ່ເບິ່ງຢູ່, ເຮົາຊິຮູ້ໄດ້ຈັ່ງໃດວ່າເຮົາເຂົ້າຂັ້ນອາດຈະເປັນໄຂ້ເລືອດອອກ ຫຼືວ່າມາລາເຣຍ? ອາດຈະເປັນອີ່ຫຍັງທີ່ວ່າສາມາດສັງເກດໄດ້ເນາະ ຂອງຄົນທົ່ວໄປ. ບາງຄົນອາດຈະຄິດວ່າ ໂອ້ ເປັນໄຂ້ທຳມະດາ ກິນຢາຢູ່ເຮືອນແລ້ວກໍແລ້ວຈັ່ງຊີ້. ອາດຈະສັ້ນໆເນາະ ໃຫ້ກັບຄົນທີ່ເບິ່ງຢູ່ວ່າເຮົາຊິສັງເກດໄດ້ແນວໃດວ່າຄວນໄປຫາໝໍ. ເຈົ້າ, ທີ່ຈິງແລ້ວການບົ່ງມະຕິ ບໍ່ວ່າຈະເປັນໄຂ້ຍຸງລາຍ, ໄຂ້ເລືອດອອກ ຫຼື ໄຂ້ມາລາເຣຍນີ້ນະ, ເຈົ້າ ມັນບໍ່ສາມາດອີງໃສ່ອາການ ແລ້ວບອກວ່າເປັນໄຂ້ມາລາເຣຍ ຫຼື ໄຂ້ຍຸງລາຍ, ໄຂ້ເລືອດອອກໄດ້. ເຈົ້າ ມັນຕ້ອງໄດ້ມີການກວດເລືອດຄັກແນ່ ມັນຈັ່ງຄ່ອຍຢືນຢັນໄດ້. ແຕ່ວ່າເນາະ, ແຕ່ວ່າໃນສະຖານະການທີ່ມີການລະບາດ ຄືປັດຈຸບັນນີ້ມີການລະບາດຂອງໄຂ້ຍຸງລາຍ, ໄຂ້ເລືອດອອກຢູ່ໃນ ສປປ ລາວ ໂດຍສະເພາະຢູ່ນະຄອນຫຼວງວຽງຈັນຂອງພວກເຮົາໃນຕອນນີ້ເນາະ. ເຈົ້າ ຖ້າວ່າເຮົາມີອາການໄຂ້ຂຶ້ນເປັນກະທັນຫັນ, ເອີ້ນວ່າເປັນ acute fever ເນາະ, ກໍຄືຢູ່ບໍ່ຢູ່ມີໄຂ້ຂຶ້ນສູງກະທັນຫັນ 39 40 ເລີຍ. ເຈົ້າ ແລ້ວກໍອາການໄຂ້ດັ່ງກ່າວເນີ້ຍ ມັນຈະໄຂ້ແກ່ຍາວ, ໄຂ້ລອຍໄປ, ກິນຢາກໍລົງໜ້ອຍໜຶ່ງກໍຂຶ້ນໃໝ່ເນາະ. ອັນນີ້ອາດຈະເປັນອາການໜຶ່ງທີ່ບົ່ງບອກວ່າໜ້າຈະແມ່ນເນາະ, ເຈົ້າ ໜ້າຈະແມ່ນ ແຕ່ບໍ່ໄດ້ບອກວ່າແມ່ນເທື່ອ, ໜ້າຈະແມ່ນໄຂ້ຍຸງລາຍ, ໄຂ້ເລືອດອອກ. ນອກຈາກນີ້ກໍຊິມີອາການເຈັບຫົວ, ປວດຕົນໂຕ, ສຳຄັນແລ້ວແມ່ນປວດເມື່ອຍຕາມຕົນໂຕເນາະ, ແລ້ວກໍຕາມຄໍເນາະ, ແລ້ວກໍເມື່ອຍເພຍ, ບາງຄົນກໍຊິມີອາການຮາກເນາະ. ເຈົ້າ ອັນ ຖ້າວ່າເຮົາເປັນດົນໄປເນາະ, ໄລຍະ 4-5 ມື້ໄປເນາະ, ອັນສຳຄັນເນາະ, ຂ້າພະເຈົ້າຢາກຂໍຢ້ຳອີກເທື່ອໜຶ່ງ, ໃນຊ່ວງທີ່ວ່າເປັນໄຂ້ຍຸງລາຍ, ໄຂ້ເລືອດອອກ, ຊ່ວງທີ່ມີໄຂ້ສູງໆຫັ້ນນະ, ເຈົ້າ ໂຕນີ້ມັນຈະເຮັດໃຫ້ເຮົາລຳຄານ ຍ້ອນວ່າເຮົາໄຂ້ສູງ ແລ້ວເຮັດໃຫ້ມີອາການເມື່ອຍ ແລ້ວກະຢູ່ບໍ່ສະບາຍ, ແຕ່ມັນຈະບໍ່ເປັນອັນຕະລາຍຮ້າຍແຮງຫຍັງຊ່ວງນີ້ເນາະ. ນອກຈາກວ່າໃນເດັກນ້ອຍ, ໃນເດັກນ້ອຍອາດຈະເຮັດໃຫ້ຊັກເວລາໄຂ້ສູງ, ແຕ່ວ່າຄັນໃນຜູ້ໃຫຍ່ໄຂ້ສູງຈະເຮັດໃຫ້ເມື່ອຍ ປວດຕົນໂຕ ແລ້ວກໍຢູ່ຍາກຊື່ໆ, ແຕ່ວ່າຈະບໍ່ເປັນອັນຕະລາຍ. ອັນຕະລາຍກໍຄືໃນຊ່ວງທີ່ວ່າໄຂ້ມັນເລີ່ມລົດລົງ, ມື້ທີ 4 ທີ 5 ໄປ, ເວລາໄຂ້ລົດລົງໃຫ້ຈັບຕາເບິ່ງດີໆ. ໂຕນີ້ເພາະຕ້ອງໄດ້ຈັບຕາເບິ່ງດີໆ, ຕິດຕາມເບິ່ງດີໆ, ອາດຈະເຮັດໃຫ້ ໜຶ່ງ ມີອາການຊັອກໄດ້, ສອງ ອາດຈະເຮັດໃຫ້ມີການເລືອດໄຫຼເນາະ, ບໍ່ວ່າອາດຈະເປັນເລືອດໄຫຼ ເລືອດດັງ ເລືອດແຂ້ວອອກ, ເລືອດໄຫຼໃນລະບົບອັນນ່າລະລາຍເນາະ, ໃນກະເພາະ ໃນລຳໄສ້, ອາດຈະສະແດງອາການດ້ວຍຮາກອອກເລືອດ ຖ່າຍດຳ ສົມມຸດຈັ່ງຊີ້ເນາະ. ອັນນີ້ຢ້ຳອີກເທື່ອໜຶ່ງ, ຖ້າວ່າເປັນໄຂ້ຍຸງລາຍ ໄຂ້ເລືອດອອກ, ຖ້າຊ່ວງທີ່ມີໄຂ້ສູງໆຫັ້ນນະ ກໍບໍ່ຕ້ອງກັງວົນຫຼາຍເນາະ. ອັນທີ່ວ່າອັນຕະລາຍກໍຄືໃນເດັກນ້ອຍມັນຈະຊັກເທົ່ານັ້ນ, ເຈົ້າ ແຕ່ໃນຜູ້ໃຫຍ່ຈະເຮັດໃຫ້ຮູ້ສຶກບໍ່ສະບາຍຕົວ ແລ້ວກໍຢູ່ຍາກ. ແຕ່ວ່າໃຫ້ຈັບຕາໃນຕອນຊ່ວງທີ່ວ່າໄຂ້ລົດລົງ, ໂຕນີ້ອັນຕະລາຍຫຼາຍເນາະ, ອາດຈະເຮັດໃຫ້ຊັອກ, ອາດຈະເຮັດໃຫ້ມີອາການເລືອດໄຫຼໄດ້ ໂຕນີ້ເນາະ. ອັນນັ້ນແມ່ນອາການຂອງມັນ, ແຕ່ວ່າທັງນີ້ທັງນັ້ນເພື່ອຢືນຢັນໃນການບົ່ງມະຕິກໍເຖິງຕ້ອງໄດ້ໄປກວດເລືອດເນາະ. ເຊິ່ງ ນະ ປັດຈຸບັນນີ້ການກວດເລືອດເພື່ອຊອກຫາໄຂ້ຍຸງລາຍ ໄຂ້ເລືອດອອກ ມັນກໍມີວິທີການກວດແບບໄວ ເຂົາຮ້ອງວ່າແມ່ນ rapid test ເນາະ, rapid test. ເຊິ່ງຄັນຖ້າວ່າເຮົາກວດພົບອັນນ່າໂປຣຕີນ ຫຼືວ່າກວດພົບແອນຕິເຈນຂອງຕົວເຊື້ອໄວຣັສຢູ່ໃນກະແສເລືອດ ເຂົາວ່າ NS1 ເນາະ, NS1 ຖ້າວ່າຕົວນີ້ບວກ ຕົວນີ້ມັນຈະແນ່ນອນຫຼາຍ ບອກວ່າເຮົາເປັນໄຂ້ຍຸງລາຍ ຫຼືວ່າໄຂ້ເລືອດອອກ ອັນດຽວກັນຫັ້ນລະເນາະ. ແລະ ນອກຈາກນີ້ເນາະ ຖ້າວ່າອັນນ່າ ບາງການກວດເນາະ ບາງແທສຫັ້ນນະ ມັນຈະມີ ນອກຈາກ NS1 ມັນຈະມີກວດຫາທາດກາຍຕ້ານຕໍ່ກັບເຊື້ອໄວຣັສ ອາດຈະເປັນທາດກາຍຕ້ານທີ່ຮ້ອງວ່າເປັນອິມມູໂນໂກລບູລິນ ຫຼືວ່າ IG ເນາະ IgM ຫຼື IgG ຕົວນີ້ກໍຊ່ວຍບອກໄດ້ວ່າມີການຕິດເຊື້ອຫຼືບໍ່. ແຕ່ທັງນີ້ທັງນັ້ນກໍຕ້ອງຂຶ້ນກັບແພດໝໍ ເພິ່ນຈະເປັນຜູ້ອ່ານ ແລ້ວກໍແປຜົນວ່າເຮົາຕິດເຊື້ອຫຼືບໍ່ເນາະ. ອັນນີ້ແມ່ນການກວດເພື່ອຢືນຢັນວ່າເປັນໄຂ້ຍຸງລາຍ ໄຂ້ເລືອດອອກ. ສ່ວນການກວດ ແລ້ວກໍຢືນຢັນເພື່ອເປັນໄຂ້ມາລາເຣຍ ກໍຕ້ອງໄດ້ກວດເລືອດເນາະ. ເຊິ່ງວິທີການມາດຕະຖານໃນການບົ່ງມະຕິ ຫຼືວ່າຢືນຢັນວ່າເປັນໄຂ້ມາລາເຣຍຫຼືບໍ່ ກໍຄືເຈາະເລືອດ ແລ້ວເພິ່ນເອົາໄປເຮັດເປັນພາບບາງຢູ່ແຜ່ນແກ້ວ ໄປຍ້ອມສີ ແລ້ວກໍມາສ່ອງເບິ່ງເນາະ ແລ້ວເພິ່ນຈະເຫັນຢູ່ໃນເມັດເລືອດແດງ ມັນມີເຊື້ອກາຟາກຕິດຢູ່ໃນຫັ້ນ. ອັນນີ້ຈະຢືນຢັນ. ນອກນີ້ກໍຍັງມີການກວດແບບໄວຂອງ Rapid Test ເຊິ່ງຊອກຫາແອນຕິເຈນ ຫຼືວ່າໂປຣຕີນຂອງເຊື້ອກາຟາກມາລາເຣຍເນາະ. ອັນນີ້ກໍເປັນໂຕທີ່ວ່າສາມາດກວດໄດ້ໄວຄືກັນເນາະ ເຈົ້າ. ສະນັ້ນສະຫຼຸບແລ້ວເນາະ ຖ້າວ່າອີງໃສ່ອາການເນາະ ມັນຈະບໍ່ບອກໄດ້ 100% ວ່າເຮົາເປັນໄຂ້ຍຸງລາຍ, ໄຂ້ເລືອດອອກ ຫຼືວ່າໄຂ້ມາລາເຣຍເນາະ. ທັງນີ້ທັງນັ້ນເຮົາຕ້ອງໄດ້ໄປຢືນຢັນເນາະ ຫຼືວ່າໄປຄອນເຟີມດ້ວຍກັບວິທີການກວດເລືອດເນາະ ເຈົ້າ. ເຈົ້າ ຂອບໃຈຫຼາຍໆ ດອກເຕີເນາະ. ອັນນີ້ກໍເປັນອີກໜຶ່ງວິທີການໃຫ້ເຮົາຮູ້ ແລ້ວກໍລະວັງໂຕໄວ້ ແລ້ວກໍຮູ້ວ່າຕອນໃດຄວນຈະເຂົ້າຫາຄວາມຊ່ວຍເຫຼືອຈາກທາງແພດນັ້ນເອງ. ແລະ ດັ່ງທີ່ເຮົາຮູ້ກັນດີ ເພິ່ນເວົ້າເມື່ອກີ້ວ່າມີວິທີການປິ່ນປົວແນວໃດແດ່. ຮູ້ສຶກວ່າເປັນພະຍາດທັງສອງພະຍາດທີ່ວ່າອັນຕະລາຍຫຼາຍໆເນາະ. ເຮົາກໍເລີຍຢາກຮູ້ວ່າມັນມີພະຍາດອື່ນໆບໍ່ທີ່ວ່າ ອັນນີ້ເພາະວ່າທັງສອງພະຍາດໄຂ້ເລືອດອອກ ແລ້ວກໍມາລາເຣຍນີ້ມີຍຸງເປັນພາຫະຄືກັນ. ຖືກຕ້ອງ. ແລ້ວບັດນີ້ຍຸງນີ້ຖືວ່າເປັນໂຕອັນຕະລາຍເນາະ ຄືເຮົາເຄີຍເວົ້າຍຸງນີ້ຮ້າຍກວ່າເສືອ. ຢາກຮູ້ວ່າຍຸງນີ້ນະ ສາມາດເປັນພາຫະພະຍາດອື່ນໆ ນອກຈາກສອງພະຍາດນີ້ໄດ້ບໍ່? ເປັນຄຳຖາມທີ່ດີຫຼາຍເນາະ. ທີ່ຈິງແລ້ວຍຸງມີຫຼາຍຊະນິດຢູ່ໃນໂລກນີ້ເນາະ ເຈົ້າ ແຕ່ວ່າຂ້າພະເຈົ້າຈະຂໍເວົ້າຍຸງຊະນິດທີ່ວ່າກໍ່ໃຫ້ເກີດພະຍາດທີ່ມັກພົບເລື້ອຍເນາະ. ຈະເລີ່ມຕົ້ນຈາກຍຸງທີ່ຢູ່ຕາມບ້ານເຮືອນເຮົານີ້. ເຈົ້າ ອັນນີ້ຍຸງໂຕນີ້ແມ່ນຍຸງຄິວເລັກເນາະ ຍຸງຄິວເລັກ ຫຼືວ່າຍຸງທີ່ຢູ່ຕາມບ້ານເຮືອນ. ຍຸງໂຕນີ້ສາມາດນຳເຊື້ອ ຫຼືວ່າສົ່ງເຊື້ອໄຂ້ສະໝອງອັກເສບຍີ່ປຸ່ນ ຮ້ອງວ່າໄຂ້ສະໝອງອັກເສບຍີ່ປຸ່ນ ຮ້ອງວ່າ Japanese encephalitis ເນາະ. ໂຕນີ້ອັນຕະລາຍຫຼາຍໂຕນີ້. ຄັນຖ້າວ່າເຮົາຕິດເຊື້ອໂຕນີ້ ໄຂ້ອັກເສບສະໝອງຍີ່ປຸ່ນອາດຈະເຮັດໃຫ້ເສຍຊີວິດ ຫຼືອາດຈະເຮັດໃຫ້ມີອາການພິການ ຫຼັງຈາກທີ່ວ່າເຮົາຫາຍຈາກພະຍາດ ກໍຍັງມີພິການເປັນລອຍ ເປັນເປ້ຍ ເປັນຫຍັງໄປເນາະ. ອັນນີ້ແມ່ນຍຸງທີ່ຢູ່ຕາມບ້ານເຮືອນເຮົາທຳມະດາ ຢູ່ກ້ອງໂຕະກ້ອງຕັ່ງ ຢູ່ບ່ອນມືດບ່ອນຫຍັງເນາະ ເຮົາຮ້ອງວ່າຍຸງຕາມບ້ານເຮືອນເນາະ. ອັນນັ້ນແມ່ນຍຸງທີ່ວ່າສາມາດເຮັດໃຫ້ເກີດເປັນພະຍາດໄຂ້ສະໝອງອັກເສບຍີ່ປຸ່ນ. ອັນທີສອງແມ່ນຍຸງລາຍເນາະ ຍຸງລາຍ ສັບທາງວິຊາການຮ້ອງວ່າແມ່ນ Aedes mosquito ເນາະ. ຍຸງລາຍໂຕນີ້ເນາະ ນອກຈາກທີ່ວ່າຈະສາມາດນຳເຊື້ອພະຍາດໄວຣັສໄຂ້ຍຸງລາຍ ຫຼືໄຂ້ເລືອດອອກ ຫຼືວ່າ Dengue virus ແລ້ວ ມັນຍັງສາມາດໃຫ້ເຊື້ອພະຍາດອື່ນໆອີກ ເຊັ່ນ ພະຍາດທີ່ຮ້ອງວ່າເປັນຊິກຸນກຸນຍາເນາະ. ຊິກຸນກຸນຍາກໍເປັນໄວຣັສໜຶ່ງ ທີ່ວ່າຄັນພາສາລາວກໍໜ້າຈະເປັນວ່າໄຂ້ປວດຂໍ້ເນາະ ຢາກຄ້າຍຄືກັນກັບໄຂ້ຍຸງລາຍ ໄຂ້ເລືອດອອກ. ເວລາໄຂ້ກໍມີໄຂ້ສູງ ມີອາການປວດຕົນໂຕ ແຕ່ສຳຄັນລະແມ່ນປວດຂໍ້ແຮງ ແລ້ວກໍອາການປວດຂໍ້ເນາະ ປວດຕົນໂຕເຮົານີ້ມັນສາມາດແກ່ຍາວເປັນປີໄດ້ເນາະ ບາງຄົນກໍຫຼາຍເດືອນເປັນປີ. ອັນນີ້ແມ່ນຮ້ອງວ່າແມ່ນເຊື້ອໄວຣັສຊິກຸນກຸນຍາ ເຈົ້າ ເນາະ. ອັນນັ້ນອັນທີສອງ ນອກຈາກໄຂ້ຍຸງລາຍ ໄຂ້ເລືອດອອກ ແດງກີ້ແລ້ວ ຊິກຸນກຸນຍາ. ແລ້ວໄວຣັສຕົວທີສາມທີ່ສົ່ງມາຈາກ ຮ້ອງວ່າສົ່ງມາຈາກຍຸງລາຍເນາະ ຍຸງລາຍ ແລະແມ່ນວ່າຊີກາໄວຣັສເນາະ. ຊີກາໄວຣັສ ພາສາລາວກໍບໍ່ຈັກຊິແປແນວໃດເນາະ ກໍຮ້ອງວ່າຊີກາ ໄວຣັສຊີກາ ຫຼືວ່າຊີກາໄວຣັສ. ຕົວນີ້ກໍເຮັດໃຫ້ມີອາການໄຂ້ໄດ້ເຊັ່ນດຽວກັນ ຈະຄ້າຍຄື ອາການຄ້າຍຄືກັນ ແຕ່ວ່າຕົວນີ້ເວລາແມ່ຍິງຖືພາຕິດເຊື້ອຕົວນີ້ ມັນຈະເຮັດໃຫ້ມີບັນຫາຕໍ່ເດັກທີ່ຢູ່ໃນທ້ອງເນາະ ເດັກເກີດມາອາດຈະມີການພິການ. ອັນສຳຄັນ ແລະ ອາການໜຶ່ງທີ່ວ່າເປັນລັກສະນະຈຳເພາະຂອງມັນກໍຄື ເຮັດໃຫ້ເດັກທີ່ເກີດມາແລ້ວມີອາການຫົວນ້ອຍ ເອີ້ນວ່າໄມໂຄຣເຊຟາລີເນາະ ມີອາການຫົວນ້ອຍຜິດປົກກະຕິ. ຕົວນີ້ແມ່ນເກີດຈາກເຊື້ອໄວຣັສຊີກາ. ເຫັນບໍ່? ຕົວນີ້ອີກຕົວໜຶ່ງທີ່ວ່າໄວຣັສສາມາດສົ່ງຈາກຍຸງລາຍກໍແມ່ນໄຂ້ເຫຼືອງ ຮ້ອງວ່າ yellow fever ເຈົ້າ yellow fever ເນາະ. ອັນນີ້ບໍ່ຢູ່ບ້ານເຮົາບໍ່ມີຕົວນີ້ ມັນຢູ່ແຖວອາຟຣິກາ. ເຈົ້າ ຢູ່ບ້ານເຮົານີ້ມີຫຍັງເດ? ມີໄຂ້ຍຸງລາຍ ໄຂ້ເລືອດອອກນີ້ແມ່ນແດງກີໄວຣັສ ມີຫຍັງອີກ? ຊິກຸນກຸນຍາ ແລ້ວມີຫຍັງອີກ? ກໍມີຊີກາໄວຣັສ ມີສາມອັນນີ້ທີ່ວ່າເກີດຈາກຍຸງລາຍ. ສ່ວນ yellow fever ຫຼືວ່າໄຂ້ເຫຼືອງ ບ້ານເຮົານີ້ບໍ່ມີ ຢູ່ແຖວອາຟຣິກາມີເນາະ. ເຈົ້າ ສະນັ້ນຍຸງລາຍສາມາດນຳເຊື້ອ ນອກຈາກໄຂ້ຍຸງລາຍ ໄຂ້ເລືອດອອກແລ້ວ ກໍຍັງມີຊິກຸນກຸນຍາ ຊີກາໄວຣັສ ແລ້ວກໍ yellow fever ຫັ້ນເນາະ. ອັນນັ້ນແມ່ນຍຸງລາຍ. ບາດນີ້ອີກຍຸງປະເພດໜຶ່ງແມ່ນຍຸງກົ້ນຊີ້ ຮ້ອງວ່າ Anopheles mosquito ເນາະ ຍຸງກົ້ນຊີ້. ຍຸງກົ້ນຊີ້ຕົວນີ້ສ່ວນໃຫຍ່ມັນຈະຢູ່ປ່າເນາະ ຢູ່ປ່າດົງທີ່ວ່າຕຶບໜາເນາະ ມັນຢູ່ປ່າດົງ. ນັ້ນຢູ່ໃນວຽງຈັນເຮົານີ້ຈະບໍ່ມີຍຸງປະເພດນີ້ເນາະ ຈະຢູ່ແຖວ ປັດຈຸບັນສ່ວນໃຫຍ່ກໍຄືຂ້າພະເຈົ້າເວົ້າມາແມ່ນຢູ່ທາງໃຕ້. ຄັນຖ້າວ່າພວກເຮົາບໍ່ເຂົ້າປ່າເລິກໆ ຈະບໍ່ຖືກຍຸງກົ້ນຊີ້ກັດເນາະ. ແລະ ຍຸງກົ້ນຊີ້ມັນນຳເຊື້ອພະຍາດຫຍັງ? ກໍຄືນຳເຊື້ອພະຍາດໄຂ້ມາລາເຣຍເນາະ. ເວລາເຮົາເຂົ້າປ່າເຂົ້າຫຍັງແລ້ວ ຖືກຍຸງກົ້ນຊີ້ກັດ ມັນຈະເປັນໄຂ້ມາລາເຣຍເນາະ. ອັນນີ້ແມ່ນປະເພດຍຸງຊະນິດອື່ນໆ ທີ່ວ່າສາມາດກໍ່ໃຫ້ເກີດພະຍາດອື່ນໆອີກເນາະ. ເຈົ້າ. ເຈົ້າເນາະ ຖືວ່າເປັນຄວາມຮູ້ໃໝ່ໃຫ້ເຮົາໄດ້ລະວັງໂຕເນາະ ເພາະທີ່ຈິງເຮົາກໍເຄີຍເຫັນເຄສພວກນີ້ຜ່ານມາແລ້ວ. ເຈົ້າ. ຜ່ານໄວຣັສຊິກ້າບໍ ຫຼືວ່າຫຍັງຕ່າງໆ ທີ່ວ່າທ່ານດັອກເຕີເພິ່ນໄດ້ເວົ້າມາຫັ້ນແຫຼະເນາະ. ສະນັ້ນຢາກຈະຖາມອັນນີ້ເປັນໂຕແທນໃຫ້ກັບຫຼາຍໆຄົນທີ່ວ່າຟັງຢູ່ແລ້ວກໍຢ້ານຍຸງ. ເຈົ້າ. ເນາະ ຕອນນີ້ກໍຄືວ່າເຮົາຊິມີວິທີການປ້ອງກັນຍຸງຈັ່ງໃດລະເນາະເຈົ້າ? ຕົວຢ່າງເຊັ່ນທີ່ເຮົາເຄີຍໄດ້ຍິນກັນວ່າໃຊ້ມຸ້ງເຄືອບຢາຈັ່ງຊີ້. ເຈົ້າ. ຫຼາຍໆຄົນກໍຢ້ານ ໂອ້ ເຂົາມາເຄືອບຢາຈັ່ງຊີ້ເນາະ ມັນຊິອັນຕະລາຍບໍ່? ແລະ ນອກຈາກນັ້ນມີວິທີອື່ນໆທີ່ສາມາດປ້ອງກັນໄດ້ບໍ່ຊັ້ນເຈົ້າ? ເຈົ້າ. ກໍມີຫຼາຍຄົນສົນໃຈວ່າເຮັດແນວໃດຊິປ້ອງກັນບໍ່ໃຫ້ເປັນໄຂ້ຍຸງລາຍ ໄຂ້ເລືອດອອກໃນປັດຈຸບັນທີ່ວ່າກຳລັງມີການລະບາດໃນປັດຈຸບັນນີ້ເນາະ. ເຈົ້າ. ວິທີການປ້ອງກັນທີ່ດີກໍຄືຫຼີກລ່ຽງບໍ່ໃຫ້ຍຸງກັດ. ເຈົ້າ. ຄັນຍຸງບໍ່ກັດກໍຄືບໍ່ເປັນໄຂ້ຍຸງລາຍ ໄຂ້ເລືອດອອກເນາະ. ບັດນີ້ຖາມວ່າເຮັດແນວໃດຊິບໍ່ໃຫ້ຍຸງກັດບັດນີ້ເນາະ? ເມື່ອກີ້ນີ້ພິທີກອນກໍໄດ້ເອີ່ຍມາແລ້ວວ່າ ອັນທີໜຶ່ງ ເຮົານອນໃນມຸ້ງເນາະ. ນອນໃນມຸ້ງ. ບັດນີ້ມຸ້ງທີ່ເຮົາໃຊ້ກາງນອນຫັ້ນນະ ມັນມີແບບຊະນິດທີ່ວ່າຍ້ອມຢາກັບບໍ່ຍ້ອມຢາເນາະ. ຊະນິດໃດກໍດີຄືກັນເນາະ. ໂຕທີ່ວ່າບໍ່ຍ້ອມຢາກໍດີຄືກັນ. ຖ້າວ່າເຮົານອນຢູ່ໃນຫັ້ນ ແລະ ແຂນຂາເຮົາບໍ່ໄປຕິດແປະໃສ່ໃກ້ໆກັບບໍລິເວນມຸ້ງເນາະ. ຄັນວ່າໄປຕິດແປະໃສ່ຫັ້ນ ຍຸງມັນກໍສາມາດກັດເຮົາໄດ້ຄືເກົ່າອີກເນາະ. ອັນນັ້ນແມ່ນມຸ້ງທີ່ວ່າບໍ່ໄດ້ຍ້ອມຢາ. ບາດນີ້ມຸ້ງໂຕທີ່ວ່າຍ້ອມຢາໂຕນີ້ກໍດີກວ່າ ເພາະວ່າຫຍັງ? ຍຸງມັນບໍ່ເຂົ້າມາໃກ້ມຸ້ງເລີຍເນາະ. ເຈົ້າ. ບໍ່ເຂົ້າມາໃກ້ມຸ້ງເລີຍ. ສະນັ້ນເຖິງວ່າແຂນຂາເຮົາໄປຢູ່ໃກ້ມຸ້ງຈັ່ງຊີ້ ກໍບໍ່ຖືກຍຸງກັດຄືກັນເນາະ. ເຈົ້າ. ແລະ ຄຳຖາມທີ່ວ່ານ້ຳຢາທີ່ໃຊ້ເຄືອບມຸ້ງຫັ້ນນະ ມັນອັນຕະລາຍຫຼືບໍ່? ອັນນີ້ບອກ ແລ້ວກໍຢືນຢັນໄດ້ເລີຍວ່າ ມີງານວິໄຈທາງວິຊາການຢືນຢັນວ່າບໍ່ໄດ້ເປັນອັນຕະລາຍຕໍ່ສຸຂະພາບຂອງຄົນເຮົາເນາະ. ເຈົ້າ. ບໍ່ວ່າຈະເປັນຜູ້ໃຫຍ່ເດັກນ້ອຍເນາະ. ຢາທີ່ໃຊ້ເຄືອບເນາະ ທີ່ໃຊ້ຍ້ອມມຸ້ງຫັ້ນແມ່ນບໍ່ເປັນອັນຕະລາຍເນາະ. ອັນນັ້ນວິທີທີໜຶ່ງກໍຄືບໍ່ໃຫ້ຍຸງກັດດ້ວຍການນອນໃນມຸ້ງເນາະ. ເຈົ້າ. ຫຼືອັນທີສອງ ຖ້າວ່າເຮົາບໍ່ນອນໃນມຸ້ງ ຢູ່ໃນຫ້ອງເນາະ ສະນັ້ນຫ້ອງເຮົາເນີ້ຍ ປະຕູໜ້າຕ່າງມັນກໍຕ້ອງມີສະກຣີນເນາະ ມີຕາໜ່າງກັນຍຸງ ບໍ່ໃຫ້ຍຸງເຂົ້າມາ ກໍສາມາດປ້ອງກັນໄດ້ເນາະ. ແລະ ວິທີທີສາມກໍຄືເຮົາພະຍາຍາມນຸ່ງໂສ້ງເສື້ອເນາະ ທີ່ວ່າຍາວເນາະ ເພື່ອປ້ອງກັນການກັດຂອງຍຸງ ອັນນັ້ນກໍຊ່ວຍໄດ້ໃນລະດັບໜຶ່ງເນາະ. ແລະ ອັນທີ່ສຳຄັນອີກອັນໜຶ່ງ ຕົວຢ່າງຈັ່ງຊີ້ ເຮົາສາມາດໃຊ້ນ້ຳຢາທາຕາມຜິວໜັງຂອງພວກເຮົາ ເພື່ອປ້ອງກັນບໍ່ໃຫ້ຍຸງເຂົ້າມາໃກ້ເຮົາ ແລ້ວກໍບໍ່ກັດເຮົາເນາະ. ແລະ ອັນທີ່ສຳຄັນເນາະ ເນື່ອງຈາກວ່າເຮົາຢູ່ໃນເຮືອນ ຫຼືວ່າຢູ່ອ້ອມຮອບເຮືອນຂອງເຮົາເນີ້ຍ ມັນຈະມີຍຸງ. ແມ່ນ. ສະນັ້ນວິທີການທີ່ວ່າປ້ອງກັນທີ່ດີທີ່ສຸດ ກໍຄືປ້ອງກັນບໍ່ໃຫ້ມີຍຸງຢູ່ໃນເຮືອນເຮົາ ແລ້ວກໍຢູ່ບໍລິເວນອ້ອມແອ້ມເຮືອນເຮົາ. ອັນວິທີປ້ອງກັນບໍ່ໃຫ້ມີຍຸງເຮັດແນວໃດ? ບັນດາທ່ານກໍຊິເຄີຍໄດ້ຮັບຟັງມາແລ້ວວ່າປະຕິບັດ 5 ປ. ເຈົ້າ. ເນາະ ປະຕິບັດ 5 ປ. ປ ທີໜຶ່ງແມ່ນຫຍັງ? ປ ທີໜຶ່ງກໍຄືການປິດພາຊະນະທີ່ເກັບກັກນ້ຳ ຈະເປັນໄຫ ໂອ່ງ ຄຸ ອີ່ຫຍັງຕ່າງໆ ທີ່ວ່າເຮົາເກັບກັກນ້ຳໄວ້ໃຊ້ຫັ້ນນະ ເຮົາກໍປິດມັນຊະ ເພື່ອບໍ່ໃຫ້ຍຸງໄປໄຂ່ໃສ່ ເພື່ອບໍ່ໃຫ້ມັນແຜ່ຜາຍເນາະ. ອັນນັ້ນທີໜຶ່ງແມ່ນ ປ ປິດ. ປ ທີສອງແມ່ນຫຍັງ? ປ ທີສອງກໍຄືແມ່ນ ປ ປ່ຽນເນາະ. ປ່ຽນໝາຍຄວາມວ່າແນວໃດ? ພາຊະນະທີ່ວ່າເຮົາໃສ່ນ້ຳ ເຊັ່ນ ໂຖດອກໄມ້ ຈານຮອງ ຕູ້ ໃສ່ຖ້ວຍ ໃສ່ບ່ວງ ໃສ່ຫຍັງຕ່າງໆ ຫຼືວ່າຈານອື່ນໆ ທີ່ວ່າເຮົາໃສ່ນ້ຳເພື່ອບໍ່ໃຫ້ມົດຂຶ້ນ ຈັ່ງຊີ້ເນາະ. ເຈົ້າ. ເຮົາຕ້ອງປ່ຽນເລື້ອຍໆ. ຄັນຖ້າວ່າບໍ່ປ່ຽນເລີຍ ກໍເປັນບ່ອນແຫຼ່ງເພາະພັນຂອງຍຸງເຊັ່ນດຽວກັນເນາະ. ອັນ ປ ທີສອງແມ່ນ ປ ປ່ຽນ. ບາດນີ້ ປ ທີສາມແມ່ນຫຍັງ? ປ ທີສາມກໍເປັນ ປ ປ່ອຍ. ປ່ອຍແມ່ນປ່ອຍຫຍັງ? ປ່ອຍປາຫາງນົກຍູງ. ອໍ. ເພາະວ່າປາຫາງນົກຍູງນີ້ ເວລາເຮົາປ່ອຍໃສ່ ເຊັ່ນວ່າໂຖດອກໄມ້ບໍ ຫຼືວ່າໃສ່ໜອງນ້ຳ ຫຼືວ່າໃສ່ໂຖດອກໄມ້ຫຍັງຕ່າງໆ ທີ່ເຮົາລ້ຽງປາງາມຫຍັງຕ່າງໆ ຄັນຖ້າວ່າມີປາຫາງນົກຍູງຊ່ວຍກິນໜອນນ້ຳ ກໍຊິເຮັດໃຫ້ຍຸງບໍ່ສາມາດເພາະພັນ ຫຼືວ່າແຜ່ເຊື້ອໄດ້ເນາະ. ອັນນັ້ນອັນທີສາມແມ່ນ ປ ສ 3 ປ ແລ້ວເນາະ ເວົ້າມາ ປິດເນາະ ປ່ຽນ ປ່ອຍ ແລະ ປ ທີສີ່ແມ່ນ ປ ປັບປຸງ ປັບປຸງສະພາບແວດລ້ອມຢູ່ອ້ອມເຮືອນເຮົາ ບໍ່ໃຫ້ມີກະໂປະກະປ໋ອງ ບໍ່ໃຫ້ມີຢາງຕີນລົດທີ່ວ່າເປັນບ່ອນທີ່ວ່າຂັງນ້ຳ. ເວລາຝົນຕົກມັນມີນ້ຳໄປຂັງ ຍຸງໄປໄຂ່ໃສ່ ກໍສາມາດເຮັດໃຫ້ມີການແຜ່ພັນຂອງຍຸງໄດ້. ແລ້ວ ປ ສຸດທ້າຍກໍຄື ປ ເຂົາຮ້ອງວ່າແມ່ນ ປ ປະຕິບັດເປັນປະຈຳ. ສິ່ງທີ່ເວົ້າມາທັງສີ່ຫ້າອັນນີ້ນະເນາະ ແມ່ນຕ້ອງເຮັດທິດລະເທື່ອເນາະ ເຮັດທິດລະເທື່ອ. ແລະ ເວລາທີ່ວ່າເຮົາມີໄຂ້ ມີອາການເຈັບຫົວປວດໂຕທີ່ສົງໄສວ່າເປັນໄຂ້ຍຸງລາຍ ຫຼື ໄຂ້ເລືອດອອກ ເຮົາຕ້ອງໄດ້ໄປປຶກສານຳແພດໝໍ ຫຼືວ່າໄປກວດນຳແພດໝໍຢູ່ສະຖານບໍລິການສາທາລະນະສຸກ ຫຼືວ່າຮັກສາສຸຂະພາບໃກ້ບ້ານທ່ານເນາະ. ອັນນີ້ແມ່ນວິທີ 5 ປ ທີ່ວ່າພວກເຮົາໃຊ້ແລ້ວກໍໄດ້ຜົນດີ. ນັ້ນຖ້າວ່າບໍ່ຢາກໃຫ້ມີຍຸງຢູ່ໃນເຮືອນ ຢູ່ອ້ອມແອ້ມເຮືອນຊານຂອງພວກເຮົາ ປະຕິບັດ 5 ປ ເຈົ້າ. ເຈົ້າ ຂອບໃຈຫຼາຍໆເນາະ. ມື້ນີ້ຖືວ່າຄົບເຄື່ອງອີ່ຫຼີ ຕັ້ງແຕ່ຄວາມຮູ້ກ່ຽວກັບສອງປະເພດຂອງໄຂ້ຍຸງເນາະ. ວາລີເຄີຍຄິດວ່າ ໂອ້ ໄຂ້ຍຸງກໍຄືໄຂ້ຍຸງໄປເລີຍ ທີ່ຈິງບໍ່ແມ່ນ ມີສອງປະເພດຫຼັກໆ ທັງອັນຕະລາຍຂອງມັນ ວິທີສັງເກດອາການ ແລ້ວກໍວິທີປ້ອງກັນນຳອີກ. ຢາກໃຫ້ດັອກເຕີໄມຟອງເນາະ ຝາກເຖິງຜູ້ທີ່ວ່າຟັງຢູ່ໃນປັດຈຸບັນນີ້ ປະຊາຊົນທົ່ວໄປເນາະ ກ່ຽວກັບຄວາມອັນຕະລາຍຂອງໄຂ້ຍຸງ ມີຫຍັງຢາກບອກປິດທ້າຍບໍ່ເຈົ້າ? ເຊີນເລີຍ. ເຈົ້າ ຄືພິທີກອນກໍເວົ້າມາເມື່ອກີ້ນີ້ ຍຸງຮ້າຍກວ່າເສືອ. ຂ້າພະເຈົ້າຢາກແຖມວ່າ ແມງວັນຮ້າຍກວ່າສິງອີກເດ້. ແມງວັນ ນອກຈາກຍຸງແລ້ວ ແມງວັນກໍເປັນພາຫະນະນຳເຊື້ອຊະນິດອື່ນໆ ແຕ່ວ່າອັນນັ້ນຕ່າງຫາກເນາະ ຖ້າມີໂອກາດຈະມາເວົ້າຕື່ມອີກ. ອັນຍຸງຮ້າຍກວ່າເສືອ ທ່ານ ວິທີປ້ອງກັນບໍ່ໃຫ້ເປັນໄຂ້ຍຸງລາຍ ໄຂ້ເລືອດອອກ ຫຼືວ່າໄຂ້ມາລາເຣຍ ເຮົາຕ້ອງກຳຈັດຍຸງເນາະ. ການກຳຈັດຍຸງເນີ້ຍ ມັນເປັນພາລະກິດ ມັນເປັນໜ້າທີ່ຂອງທຸກຄົນຢູ່ໃນສັງຄົມ. ຖ້າວ່າເຮືອນໃດໜຶ່ງ ບຸກຄົນໃດໜຶ່ງເຮັດ ອີກເຮືອນຂ້າງໆບໍ່ເຮັດ ກໍເຮັດໃຫ້ມີການເພາະພັນ ມີການ ຮ້ອງວ່າສ້າງເປັນບ່ອນແຫຼ່ງເພາະພັນຂອງຍຸງໄດ້ເຊັ່ນກັນ. ສະນັ້ນ ຂ້າພະເຈົ້າຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ໂດຍສະເພາະຢູ່ໃນນະຄອນຫຼວງວຽງຈັນຂອງພວກເຮົາປັດຈຸບັນ ທີ່ວ່າມີໄຂ້ຍຸງລາຍ ໄຂ້ເລືອດອອກກຳລັງລະບາດຫຼາຍໆນີ້ ໃຫ້ຮ່ວມແຮງຮ່ວມໃຈກັນເນາະ ທຳລາຍແຫຼ່ງເພາະພັນຂອງຍຸງລາຍເນາະ ໂດຍປະຕິບັດ 5 ປ ທີ່ເວົ້າມາຫັ້ນເນາະ. ອັນນັ້ນອັນທີໜຶ່ງທີ່ຢາກຂໍຝາກ ແລະ ເຮັດທິດລະເທື່ອເນາະ ປະຕິບັດທິດລະເທື່ອ ຈະເຮັດໃຫ້ເຮົາປອດຈາກຍຸງເນາະ ປອດຈາກການກັດຂອງຍຸງ ແລ້ວກໍຊິບໍ່ເປັນໄຂ້ຍຸງລາຍ ໄຂ້ເລືອດອອກນະ ອັນທີໜຶ່ງ. ອັນທີສອງ ໃນສະພາບການທີ່ມີການລະບາດ ນະ ປັດຈຸບັນນີ້ເນາະ ກໍລະນີທີ່ມີການຕິດເຊື້ອໄຂ້ຍຸງລາຍ ໄຂ້ເລືອດອອກກໍຫຼາຍຂຶ້ນເລື້ອຍໆ. ສະນັ້ນເນາະ ຖ້າວ່າຫາກພໍ່ແມ່ປະຊາຊົນ ຫາກມີອາການໄຂ້ ເຈັບຫົວ ປວດຕົນໂຕ ແບບໄຂ້ສູງກະທັນຫັນ ແກ່ຍາວ ກິນຢາກໍລົງໜ້ອຍໜຶ່ງ ຖ້າສົງໄສເນາະ ກໍຢາກໃຫ້ໄປປຶກສາແພດໝໍຢູ່ຕາມສະຖານທີ່ບໍລິການຮັກສາສຸຂະພາບ ຫຼືວ່າໂຮງໝໍແລ້ວເນາະ ກໍບໍ່ຢາກໃຫ້ກິນຢາດ້ວຍຕົນເອງເນາະ. ອັນນີ້ແມ່ນສິ່ງທີ່ວ່າຢາກຂໍຝາກໄວ້ຄືແນວນັ້ນເຈົ້າ. ເຈົ້າ ໂດຍ ສຳລັບມື້ນີ້ກໍຕ້ອງຂໍຂອບໃຈດັອກເຕີໄມຟອງຫຼາຍໆເນາະເຈົ້າ ທີ່ວ່າສະຫຼະເວລາມາໃຫ້ຄວາມຮູ້ກັບພວກເຮົາເນາະ ກ່ຽວກັບຄວາມອັນຕະລາຍຂອງໄຂ້ຍຸງທັງສອງປະເພດ ກໍຄືໄຂ້ຍຸງລາຍ Dengue fever ເນາະ ແລ້ວກໍໄຂ້ມາລາເຣຍນັ້ນເອງ ແລະ ທີ່ສຳຄັນກໍຄືວ່າໃຫ້ເຮົາໄດ້ຮູ້ເຖິງວິທີການປ້ອງກັນ ແລ້ວກໍຮັບມືກັບພະຍາດດັ່ງກ່າວ. ເຊື່ອວ່າຍັງເປັນບັນຫາທີ່ໃຫຍ່ຢູ່ ແຕ່ວ່າພວກເຮົາທຸກຄົນເນາະ ກໍສາມາດເຮັດບາງສິ່ງບາງຢ່າງໄດ້ ເພາະວ່າເປັນການປ້ອງກັນ ແລ້ວກໍຮ່ວມແຮງຮ່ວມໃຈກັນໃຫ້ພະຍາດໂຕນີ້ນີ້ບໍ່ເປັນພະຍາດລະບາດທີ່ວ່າສົ່ງຜົນກະທົບອັນໃຫຍ່ຫຼວງຢູ່ໃນບ້ານເຮົາເນາະ. ຂໍຂອບໃຈດັອກເຕີອີກຄັ້ງໜຶ່ງ. ເຈົ້າ ດ້ວຍຄວາມຍິນດີເຈົ້າ. ໂດຍ ແລະ ບັນດາທ່ານທີ່ວ່າຊົມຢູ່ເນາະ ແມ່ນສາມາດຕິດຕາມຄວາມຮູ້ ບໍ່ວ່າຈະເປັນກ່ຽວກັບໄຂ້ຍຸງແບບນີ້ແຫຼະ ຫຼືວ່າກ່ຽວກັບບັນດາໄຂ້ຕ່າງໆ ທີ່ວ່າເຮົາໄດ້ເວົ້າກັນຜ່ານມາເມື່ອກີ້ເນາະ ພະຍາດລະບາດ ຫຼືທີ່ເຮົາເວົ້ານຳກັນເນາະ ນອກຈາກພະຍາດລະບາດນີ້ ຍັງມີຫຼາຍໆຫົວຂໍ້ຢູ່ພາຍໃຕ້ສຸຂະພາບໜຶ່ງດຽວ ຫຼືວ່າ One Health ເນາະ ສາມາດຕິດຕາມໄດ້ທີ່ Facebook One Health ສຸຂະພາບໜຶ່ງດຽວເນາະ. ສຳລັບມື້ນີ້ລາຍການຂອງເຮົາກໍຕ້ອງຂໍລາໄປກ່ອນເນາະ ພົບກັນໃໝ່ຢູ່ໃນເຊສຊັນໜ້າ ຈະມາເວົ້າເຖິງຄວາມຮູ້ກ່ຽວກັບສຸຂະພາບໜຶ່ງດຽວອັນໃດນັ້ນຕ້ອງຕິດຕາມເນາະ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີເຈົ້າ. ມາເພື່ອນເອີຍ ເພື່ອນຍິງ ເພື່ອນຊາຍທັງຫຼາຍ ມາຊ່ວຍກັນຂະຫຍາຍ. ໂອ້ ລູກແມ່ຄືອາລົມດີແທ້ ລ້າງອຸລ້າງໄຫ ອະນາໄມເຮືອນຊານ. ອາລົມດີແທ້ ແນວໄດ້ປະຕິບັດ 5 ປ ທີ່ແມ່ເຄີຍບອກຫັ້ນເດ. ໃສ ໃຫ້ແມ່ເບິ່ງດູ ສະອາດດີບໍ່? ຫື ລູກບໍ່ໄດ້ຜັດ ໄດ້ຖູ ກ່ອນຖອກນ້ຳອອກແມ່ນບໍ່? ໂດຍແມ່ ລູກມີແຕ່ຖອກນ້ຳເກົ່າອອກຊື່ໆ ແລະ ກຳລັງຈະເປີດນ້ຳໃສ່ໃໝ່. ບໍ່ໄດ້ເດ້ລູກ ມັນບໍ່ສະອາດ. ລູກຕ້ອງໄດ້ຜັດຖູສາກ່ອນ ແລ້ວຈຶ່ງຖອກນ້ຳອອກຈາກອຸຈາກໄຫ ມັນຈຶ່ງຈະສະອາດ ເພາະວ່າມັນອາດຈະຍັງມີໄຂ່ຍຸງລາຍຕິດຢູ່ ແລະ ເມື່ອເວລາເອົານ້ຳໃສ່ໃໝ່ ໄຂ່ຍຸງກໍຈະຍັງສາມາດແຕກເປັນຍຸງມາກັດເຮົາອີກໄດ້. ໂອ້ ແມ່ນຫວາແມ່ ແນວລູກບໍ່ຮູ້ເດ້. ຄັນຊັ້ນລູກຈະລ້າງໄຫໃໝ່ກ່ອນເດີ. ເລື່ອງພະຍາດໄຂ້ຍຸງ. ແມ່ນແລ້ວ, ຜ່ານການສຳຫຼວດ ແລະ ທົດລອງຂອງສູນໄຂ່ຍຸງແມ່ກາຝາກ ແລະ ແມງໄມ້, ເພິ່ນໄດ້ບອກວ່າ ໄຂ່ຂອງຍຸງລາຍນີ້ສາມາດຕິດຢູ່ນຳພາຊະນະ ເຊິ່ງເຮົາບໍ່ສາມາດເຫັນດ້ວຍຕາເປົ່າ ແລະ ມີຄວາມທົນທານເຖິງ 8 ຫາ 10 ເດືອນໃນພາຊະນະທີ່ບໍ່ມີນ້ຳ. ແຕ່ຖ້ານຳພາຊະນະດັ່ງກ່າວມາໃສ່ນ້ຳອີກ, ໄຂ່ຂອງຍຸງລາຍກໍຈະສາມາດແຕກອອກເປັນໜອນນ້ຳ ແລະ ກາຍເປັນຍຸງລາຍໄດ້ອີກພາຍໃນ 2 ມື້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ. ໃນຍາມຝົນນີ້ ປ້ອງກັນໄຂ້ຍຸງລາຍບໍ່ມີຫຍັງຍາກ, ພຽງແຕ່ປິດຝາພາຊະນະທີ່ເກັບນ້ຳທັງໃນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງລາຍມາໄຂ່ໃສ່. ປ່ຽນນ້ຳ ແລະ ຜັດຖູພາຊະນະເຊັ່ນ ເຕົ້າດອກໄມ້, ຖ້ວຍຮອງຕີນຕູ້, ຖາດຮອງຈອກ ແລະ ອື່ນໆ. ປ່ອຍປາຫາງນົກຍູງເພື່ອກິນໜອນນ້ຳ. ປັບປຸງສິ່ງແວດລ້ອມນອກເຮືອນບໍ່ໃຫ້ມີກະໂປະ, ກະປ໋ອງ, ຢາງຕີນລົດເກົ່າທີ່ບໍ່ໄດ້ໃຊ້ ຄວນເກັບມ້ຽນໃຫ້ເປັນລະບຽບ. ປະຕິບັດເປັນປະຈຳເພື່ອທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍໃຫ້ໝົດໄປ. ຄົນຍຸກໃໝ່ຕ້ອງໃສ່ໃຈປ້ອງກັນພະຍາດໄຂ້ຍຸງລາຍດ້ວຍການປະຕິບັດ 5 ປ. ສຳຄັນທີ່ສຸດຕ້ອງປະຕິບັດເປັນປະຈຳ ຈຶ່ງຈະສາມາດປ້ອງກັນໄຂ້ຍຸງລາຍໄດ້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ.